ໄມ້ພາສະຫຼາມາແລ້ວບາດນີ້ ພີ່ນ້ອງເອີຍເນາະ ບ້ານໜອງຫົວ. ສະບາຍດີ. ສະບາຍດີ. ສີນີ້ເນາະ ສີບ້ານໜອງນ້ຳເດ້ນີ້ ພີ່ນ້ອງເອີຍ. ໂອ້ ງາມອີ່ຫຼີສີນີ້ແຫຼະ ສີບ້ານໜອງນ້ຳກໍສີດຽວກັນກັບບ້ານໜອງຫົວເນາະ. ສີແບບ ເຂົາເຈົ້າຮ້ອງສີຫຍັງ ສີແດງກໍບໍ່ແມ່ນ ພີ່ນ້ອງເອີຍເນາະ. ສີຫຍັງເຈົ້າວ່າ ບ້ານເຈົ້າຮ້ອງ? ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເປີດພາບມາມື້ນີ້ ພີ່ນ້ອງກໍຢູ່ທີ່ເຮືອນໜອງຫົວເດີບາດນີ້ ພີ່ນ້ອງເອີຍເນາະ. ຫາກໍມາຮອດ ພີ່ນ້ອງເອີຍເນາະ. ລົມແຮງຂະໜາດ ໂອ້ ຂັບລົດຊິປິວອອກຮອດຂ້າງທາງ ພີ່ນ້ອງເອີຍເນາະ. ລົມແບບສຸດໆເລີຍ ຂັບ 50-60 ນີ້ຍັງປິວເລີຍ. ຖ້າຂັບ 70-80 ນີ້ຈັກຊິສ່ຳໃດ ພີ່ນ້ອງເອີຍເນາະ. ໂອ້ ໄມ້ພາສະຫຼາມາແລ້ວບາດນີ້ ພີ່ນ້ອງເອີຍເນາະ ບ້ານໜອງຫົວ. ສະບາຍດີ. ສະບາຍດີ. ສີນີ້ເນາະ ສີບ້ານໜອງນ້ຳເດ້ນີ້ ພີ່ນ້ອງເອີຍ. ໂອ້ ງາມອີ່ຫຼີສີນີ້ແຫຼະ ສີບ້ານໜອງນ້ຳກໍສີດຽວກັນກັບບ້ານໜອງຫົວເນາະ. ສີແບບ ເຂົາເຈົ້າຮ້ອງສີຫຍັງ ສີແດງກໍບໍ່ແມ່ນ ພີ່ນ້ອງເອີຍເນາະ. ສີຫຍັງເຈົ້າວ່າ ບ້ານເຈົ້າຮ້ອງ? ສີຫຍັງບ້ານເຈົ້າຮ້ອງນະ? ສີກະເຊົາ. ຮະ? ສີກະເຊົາ. ສີກະເຊົາ. ເອົາ ຄືວ່າສີກະເຊົາ? ສີແດງນີ້. ສີກະເຊົາເນາະ. ມັນບໍ່ໄດ້ແມ່ນສີແດງອັນນີ້ຫາ ໜອງຫົວ. ມັນເປັນສີ ຈັກຊິເວົ້າສີແນວໃດ ພີ່ນ້ອງເນາະ. ສີໂຕນີ້ນະງາມແຮງ. ຖ້າເບິ່ງບັດຂຶ້ນເຮືອນໜອງຫົວເນາະ ບັດແອ້ມເນາະ ຊິງາມສ່ຳໃດ ພີ່ນ້ອງເອີຍເນາະ. ໂອ້ ຄັກບໍ່ສີນີ້ ໜອງຫົວ? ງາມ. ງາມບໍ່? ງາມ. ໂອ້ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ບໍ່ໄດ້ພໍ້ກັນແຕ່ເຫິງເລີຍ ຈັກມື້ເລີຍ? ອາຈານລາວເມືອແຕ່ວັນທີ 20. ແມ່ນ. ວັນທີ 20 ບໍ່? ວັນທີ 20 ບໍ່ແມ່ນຕິ ວັນທີ 20 ທີ 19. ນີ້ວັນທີ 23 19 20 21 22 23 ສີ່ມື້. ສີ່ມື້ ຄືຊິດີແລ້ວເນາະ ໄຂ້ເນາະ. ໂດຍ ດີແລ້ວ. ດີແລ້ວ. ໂອ້ ພີ່ນ້ອງເອີຍເນາະ ຄັກແລ້ວ ຄັກແລ້ວເນາະ ດີໃຈນຳເນາະ. ໂດຍ. ອີ່ຫຍັງກໍມາຄົບແລ້ວບໍ່ນ້ອງ? ໂດຍ. ວົງກົບກັບບານ ພີ່ນ້ອງເອີຍເນາະ ມາຄົບຮຽບຮ້ອຍເນາະ. ໂດຍ. ເອົາ ບ່າວບຸນ ກິນເຂົ້າກ່ອນບໍ່? ບ່າວບຸນກັບລຸງເຮີມ ພີ່ນ້ອງເອີຍເນາະ. ກິນເຂົ້າກ່ອນ. ໂດຍ ມາແຕ່ທາງໃດນີ້ນະ? ບໍ່ ມາແຕ່ທາງໃດ? ໄປຫາສາວມອນນອນໜາວ ບໍ່ຢູ່ຊ້ຳ. ໂອ້ ລາວລັບໄປເຮັດວຽກອັນເກັບຢາງ ລາວມາແລ້ວສ່ຳນີ້ນະ. ເອົາ ແມ່ນບໍ່? ສອງຮອບແລ້ວໄປນີ້. 38 ລິດນະ. ບໍ່ ຍັງບໍ່ໄດ້ຮອດ 5 ໂມງຫວາ? ແມ່ນອີ່ຫຼີ ຫາກໍ 4 ໂມງ. ຊິຂຶ້ນໄປເບິ່ງທີ່ເບິ່ງທາງກ່ອນ. ບ້ານໜອງຫ້າງບໍ່? ໂອ້ ຢາກໄປຢູ່ ດຽວຕາມຫຼັງ. ໄປໆ ດຽວຕາມຫຼັງ. ບ່າວຈັນກໍຫາກໍອອກໄປເມື່ອກີ້ນີ້ກັບບ່າວບຸນ. ໂດຍ ເພິ່ນຊວນຂ້ອຍຢູ່ເນາະ. ດຽວໄປຕາມຫຼັງ. ໂດຍ ໄປພໍ້ກັນ. ໂດຍເນາະ ຂ້ອຍກໍຫາກໍຮອດກີ້ນີ້ໂລດນີ້. ແມ່ນ ພີ່ນ້ອງເອີຍເນາະ ບ່າວບຸນກັບລຸງເຮີມເນາະ ມາແຕ່ບ້ານສາວມອນນອນໜາວວ່າຊັ້ນເນາະ ພີ່ນ້ອງ. ໃຜຕັ້ງຊື່ລາວສາວມອນນອນໜາວ? ເອົ້າ ຕະກີ້ເດ້ ເຮືອນລາວແບບເຮືອນຮ້າງເດ້ ເຮືອນລາວອັນ ດຽວນີ້ເຂົາເຮັດໃຫ້ ລົມພັດລົມຫຍັງກໍເຂົ້າວຶ່ນໆ. ດຽວນີ້ເຮືອນລາວຫຼັງບັກງາມ ສາວມອນນອນອຸ່ນບາດນີ້. ເຂົາເຮັດໃຫ້ແລ້ວ. ເຮັດໃຫ້ແລ້ວ ແລ້ວຮຽບຮ້ອຍແລ້ວ. ແລ້ວລະ. ເຮືອນນຳໝ່ອງບ້ານນັ້ນເດ້ ຫ້ວຍລະອາເດ້. ສົມມຸດວ່າຂ້າມຂົວແລ້ວກໍເຮືອນລາວຢູ່ຟາກເທິງນະ. ເຈົ້າບໍ່ເຄີຍເຫັນ ເຈົ້າຄືວ່າແຫຼະເນາະ ອັນບໍ່ໄປແລ້ວບໍ່ຄ່ອຍສັງເກດເນາະ ບໍ່ຮູ້ດອກພີ່ນ້ອງເອີຍເນາະ. ຕໍ່ໄປກະນ້ອງ ອໍ ປ່ຽນຊື່ໃໝ່ເລີຍ. ເຈົ້າຊິຊື່ແນວໃດ? ແສງມະນີ ແສງມະນີ ພໍ່ບຸນຖົມເພິ່ນຕັ້ງໃຫ້. ຊື່ໃຫ້ເຈົ້ານ້ອງແສງມະນີ. ແສງມະນີ ຫຼື ວິໄລເພັດ ຈັກແມ່ນຫຍັງ. ນ້ອງແສງເນາະ ແສງມະນີເນາະ. ອໍ ແບບວ່າປະກາຍສ່ອງແສງ ເວົ້າງ່າຍໆຊະເນາະພີ່ນ້ອງ ແບບວ່າແຕ່ກີ້ແຕ່ກ່ອນກໍຄືແບບຊື່ເພິ່ນນ້ອງຮົວເນາະ ຕັ້ງ ແມ່ໜ້າຊິເປັນຄົນຕັ້ງໃຫ້ ຫຼືວ່າອັນນີ້ກໍທາງພໍ່ ຫຼືທາງແມ່ກໍບໍ່ຮູ້. ແຕ່ວ່າເອີ້ນຊື່ເກົ່າກໍໄດ້ ຮົວກໍໄດ້ເນາະ. ໂດຍ ມັນບໍ່ຊິນເດ້ຊະ ເນາະ ນ້ອງແສງ. ເອົາ ແຕ່ຂ້ອຍກໍບໍ່ໄດ້ແມ່ນຊື່ບ່າວລາວໃດ ຊື່ຊ່ອງຢູທູບຂ້ອຍຊື່ໆ. ບໍ່ ແມ່ນ ຂ້ອຍຊື່ແອນ້ອຍໃດ. ແມ່ນ ແຕ່ແບບເຮົາຕັ້ງຊ່ອງມາແລ້ວ ມັນກໍຕິດປາກເນາະ ຕິດປາກເນາະ. ແຕ່ລະຄົນນີ້ກໍແບບ ຄືລຸງເຮີມນີ້ກໍບໍ່ໄດ້ແມ່ນຊື່ລຸງເຮີມ ຊື່ຊ່ອງລາວຊື່ໆ. ຊື່ລາວຊື່ບ່າວໃຈ. ເອົ້າ ເຮົາມາເຮັດຢູທູບ ເຮົາກໍຕັ້ງຊື່ແລ້ວແບບມັນຕິດປາກ ແລ້ວກໍຮ້ອງໄປເລີຍຫັ້ນເດ້. ຄືເຈົ້າຫັ້ນແຫຼະ ຄະແນນຕັ້ງຊື່ໃໝ່ ຊຸມເຮົາຮ້ອງຕະຫຼອດ ມັນກໍຊິນປາກ ແລ້ວກໍເອົາໄປເອົາມາ ຊື່ຮົວກໍຊິບໍ່ຮ້ອງ ເຮົາຊິຮ້ອງນ້ອງແສງຕະຫຼອດ. ເພິ່ນເຮົາບໍ່ຈື່ຊື່ຕົວເອງຈັກໜ້ອຍ ແລ້ວກໍເອີ້ນນ້ອງແສງ ໃຜຊື່ແສງ ຢູ່ໃສຕິ? ມັນຢາກລືມເດ້ເນາະ ຄະແນນແບບເຮົາຮ້ອງປະຈຳ ປະຈຳ ແລ້ວແບບຄົນອື່ນມາຮ້ອງ ເຮົາກໍຢາກເນາະ ບາງທີເຮົາກໍບໍ່ຄ້ານກໍມີເດ້ເນາະ ນ້ອງຮົວເນາະ. ແມ່ນ ຕັ້ງໃຫ້ມື້ໃດນີ້ເນາະ? ພໍ່ບຸນທົງເພິ່ນບອກແຕ່ມື້ນັ້ນແຫຼະ ແຕ່ບ່າວບຸນລືມ ຫາກໍບອກມື້ກີ້. ລືມຖາມ ນ້ອງມາແລ້ວບໍ່? ຍັງບໍ່ມີຄົນມາແທນ ໜ້າຊິບໍ່ໄດ້ມາ. ມື້ໃດຈະໄປອັນສະຫວັນ? ກະຍັງບໍ່ຮູ້ຄືກັນ ຖ້າໃຫ້ແລ້ວເຮືອນກ່ອນ. ກໍຍັງຊິເຮັດເຮືອນ. ແມ່ນແລ້ວເນາະ ກະຕໍ່ໄປກະອັນນັ້ນອີກແລ້ວເນາະ ເຮັດເຮືອນເຮັດຫຍັງແລ້ວກ່ອນເນາະ. ໂດຍ. ພີ່ນ້ອງເອີຍເນາະ ເພາະວ່າໄມ້ນີ້ມາຄົບແລ້ວບໍ່ຈັກອັນນີ້ເນາະ ເພິ່ນສັ່ງມານີ້. ໂດຍ 70 ແຜ່ນ. 70 ແຜ່ນບໍ່? ໂດຍ. ເພິ່ນລົງມືເຮັດມື້ໃດຊະນ້ອງ? ມື້ອື່ນ. ມື້ອື່ນເລີຍເນາະ. ຄັກແລ້ວຊະເນາະ. ຝົນກະເລີ່ມເຊົາແລ້ວ ຕົກ. ບໍ່ຫຼາຍ ຍັງບໍ່ທັນໄດ້ຂຶ້ນມາ. ບໍ່ ຕັ້ງແຕ່ມື້ຂ້ອຍເມືອມັນກໍຕົກຢູ່ບໍ່ຝົນ? ບໍ່ໄດ້ຕົກບໍ່? ໂດຍ. ຄືກັນຢູ່ຊະເນາະ. ໄດ້ຍິນວ່າມັນຊິມາອີກຮອບໜຶ່ງວ່າ ວັນທີ 25 26 ນີ້ນະ ກໍບໍ່ຮູ້ວ່າຊິແຮງບໍ່ ແຄ່ນັ້ນແຫຼະເນາະ. ຖ້າແຮງກໍຮຽບຮ້ອຍເລີຍພີ່ນ້ອງເອີຍເນາະ ບ້ານໜອງຫົວນີ້ ທາງເຂົ້າດອກວ່າເນາະ. ເມື່ອກີ້ນີ້ເຂົ້າມາ ປໍ ຂີ້ນ້ອຍຂີ້ໃຫຍ່ ວ່າຊິຈອດລົດໄວ້ຢູ່ຫັ້ນຫວາ ຢູ່ເຮືອນເຂົາເຈົ້ານະ ວ່າຊິຝາກລົດໄວ້ນຳເຂົາເຈົ້າ. ບັດນີ້ຢ້ານເຂົາເຈົ້າບໍ່ຢູ່ກໍເລີຍວ່າ ເຮືອນຫຼັງນັ້ນເຂົາບໍ່ໄດ້ຢູ່ ມີແຕ່ເຂົາມານອນຕອນແລງຊື່ໆແຫຼະ. ບໍ່ ຂ້ອຍເຫັນເຂົາເຈົ້າຕັດຫຍ້າຢູ່ຫັ້ນ ແນ່ໆໆ ແມ່ນ ຕັດຫຍ້າເຕັມຢູ່ຫັ້ນ. ກໍເລີຍວ່ານັ່ງເຊົາເຫິງເຕີບ ຄິດໄປຄິດມາຖອດເກີບບາດນີ້. ເອົ້າ ຂ້ອຍໃສ່ເກີບຜ້າໃບມາເດ້ ມັນບໍ່ຄືໃສ່ເກີບແຕະເດ້ເນາະ. ຄິດວ່າມັນຊິແຫ້ງແຫຼະ ເພາະວ່າມັນເລິກເນາະນ້ອງເນາະ. ແມ່ນ. ມັນເລິກພີ່ນ້ອງ. ເຂົາເຈົ້າບໍ່ໄດ້ເອົາສຽມ. ຖ້າມັນຕື້ນຄັກຢູ່ເນາະ ນ້ອງຫົວເນາະ. ຕື້ນມັນຍັງຄັກໆຢູ່ ອັນນີ້ມັນເລິກແຮງພີ່ນ້ອງ ເຜື່ອມັນຊິບົກກໍບໍ່ແມ່ນງ່າຍອີກເນາະ. ໂອ້ ໄກ່ເຈົ້າໄຂ່ຈັກໂຕແຫຼະນ້ອງ? ຫາກໍໂຕດຽວ. ອໍ ຍັງບໍ່ໄດ້ໄຂ່ ໄກ່ຫັ້ນຍັງບໍ່ໄດ້ໄຂ່ບໍ່? ຍັງ. ອັນນີ້ບ່າວບຸນສັ່ງມາມື້ໃດນີ້ນະ? ມື້ເຊົ້ານີ້. ມື້ເຊົ້ານີ້ໂລດບໍ່? ໂດຍ. ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳກັບຫຍັງເນາະ? ໝົກໜໍ່ໄມ້. ໝົກໜໍ່ໄມ້ບໍ່? ໂດຍ. ອໍ ກິນເຂົ້າກ່ອນ. ຂ້ອຍມີອັນນີ້ໃຫ້ເຈົ້ານ້ອງຫົວ. ກິນເຂົ້າກ່ອນເນາະ. ໄອ້ມີອັນ ສົ້ມ ຂ້ອຍມີສົ້ມອັນນີ້ມາຝາກເຈົ້າ. ສົ້ມຫຍັງ? ສົ້ມໝູປ່າ ເຄີຍກິນບໍ່? ນີ້ ຂອບໃຈ. ຊື້ມາແຕ່ເມືອງພີນ. ແມ່ນ ມັນດິບ ມີແຕ່ໄປປີ້ງແລ້ວກໍກິນໂລດແຫຼະ. ປີ້ງ ປີ້ງກິນເນາະ. ຫື? ປີ້ງກິນເນາະ. ເອົ້າ ອາຈານລາວຊິກິນດິບບໍ່? ອໍ ຂ້ອຍບໍ່ເປັນຫຍັງ ຂ້ອຍຊື້ມາຝາກເຈົ້າ. ບໍ່ ກິນນຳກັນ. ຮະ? ກິນນຳກັນ. ບໍ່ເປັນຫຍັງ ເອົາໄປອັນນັ້ນໂລດ ໄປປີ້ງກິນກັບຄອບຄົວໂລດ. ບໍ່ ອາຈານລາວ. ອ້າຍຊິໄປພຸ້ນແລ້ວ. ກິນເຂົ້າກ່ອນ. ບໍ່ເປັນຫຍັງ. ກິນໝົກໜໍ່ໄມ້. ບໍ່ກິນບໍ່ໄດ້. ຮະ? ບໍ່ກິນບໍ່ໄດ້. ເປັນຫຍັງຊິບໍ່ໄດ້? ຄະລຳ. ຄະລຳອີກແລ້ວ. ຄະລຳ ຄະລຳແບບໃດ? ເອົາ ຄະລຳອີ່ຫຼີເດ້. ຮະ? ໂອ້ ຄະລຳອີ່ຫຼີບໍ່? ແມ່ນ. ໂອ້ ຈັກໜ້ອຍ FC ຊິເວົ້າໃຫ້ອີກ. ມາແລ້ວມາກິນເຂົ້າໃນເຮືອນເພິ່ນອີກນະ ເປືອງເຂົ້າເພິ່ນນະ. FC ວ່າແຕ່ນ້ອງບໍ່ໄດ້ວ່າເລີຍ. ມັນກໍເປັນແບບ ນ້ອງໃຫ້ກິນດ້ວຍຄວາມຕັ້ງໃຈ. ມັນກໍບໍ່ໄດ້ເບິດສຸຄົນດອກພີ່ນ້ອງເນາະ ມັນກໍເປັນສະເພາະບາງຄົນເນາະ FC ຫຼາຍຄົນເພິ່ນກະ ໂອ້ ຄອບຄົວນ້ອງຫົວນີ້ແບບສຸດຍອດ ແລະ ນ້ຳໃຈແບບເນາະພີ່ນ້ອງ ແບບທີມງານມາແຕ່ລະເທື່ອກະເນາະ ເພິ່ນກະຍົກເຂົ້າຍໍເຂົ້າ ບາງທີຊຸມເຮົາກະຊື້ມາສູ່ນ້ອງເພິ່ນກິນ ໃຫ້ນ້ອງເພິ່ນນັ້ນແຕ່ງໃຫ້ພີ່ນ້ອງ ບາງທີກະໄດ້ທີມງານເນາະ ເຂົ້າມາກໍຊື້ອາຫານການກິນມາຝາກມາຕ້ອນກັນ ມານັ່ງກິນຊຸມແຊວຫັ້ນນະເນາະ. ມື້ນີ້ພາກັນກິນຫຍັງແລ້ວຊະເຈົ້າ? ກິນໝົກໜໍ່ໄມ້. ກິນໝົກໜໍ່ໄມ້ນະບໍ່? ໂດຍ. ໝົກໜໍ່ໄມ້ໃຜໄປຫາ? ແມ່ ນ້ອງໄປຊັກເຄື່ອງ ແມ່ໄປຫາ. ວ່າຊິໄປຮູດເຂົ້າ ແຕ່ວ່ານ້ຳຂຶ້ນກໍເລີຍໄປບໍ່ໄດ້. ເອົ້າ ຄືວ່າຝົນບໍ່ໄດ້ຕົກ? ຝົນຕົກຢູ່ຫວຽດຢູ່ ເພາະວ່ານ້ຳມັນມາແຕ່ຫວຽດ. ຂຶ້ນສູງບໍ່? ແມ່ນ. ມື້ນີ້ກໍເລີຍບໍ່ໄດ້ໄປບໍ່? ແມ່ນ ບໍ່ມີເຮືອນ. ຈະໄປຮູດເຂົ້າໃຜ? ຍັງວ່າຍັງບໍ່ແລ້ວ. ເຂົ້ານ້ຳຖ້ວມຫັ້ນເດ້ ເຂົ້າໂຕມັນສຸກກຳລັງຫັ້ນ. ອໍ ມັນກຳລັງອັນນັ້ນບໍ່? ຄືວ່າມັນສຸກເບິດແລ້ວບໍ່ ຫຼືວ່າຈັ່ງໃດ? ດຽວນີ້ນະ ມັນສຸກແລ້ວ ນ້ຳຖ້ວມມັນ ມັນຈະລົ້ມເບິດແລ້ວບໍ່? ແມ່ນ ນ້ຳຖ້ວມ. ອໍ ທີ່ວ່າແມ່ເຈົ້າເອົາມາຕອນນັ້ນກໍແມ່ນບໍ່? ແມ່ນ. ໂອ້ ມີແຕ່ຂີ້ດິນຫັ້ນໃດ. ແມ່ນ. ຍັງຫຼາຍບໍ່? ວ່າຄັນໄປຮູດມື້ນີ້ກໍໝົດມື້ນີ້ ແຕ່ວ່າໄປບໍ່ໄດ້ ບໍ່ມີເຮືອ ກໍເລີຍລອຍຂ້າມໝົດແລ້ວ. ນ້ຳມັນເລິກ ບັດ ກະຕຸກບໍ່ໄດ້ບໍ່? ລອຍແຕ່ໂຕຫັ້ນກໍໄດ້ ແຕ່ວ່າ ບັດຂ້າມມານະຕິ ຕິ ແມ່ນ ເອົາມາເຂົ້າ ເອົາເຂົ້າມາເຮັດແນວໃດ? ສົມມຸດວ່າ ເອົ້າ ເຈົ້າຊິໄປມື້ອື່ນນີ້ ນ້ຳມັນຍັງຄືເກົ່າ ເຮັດແນວໃດ? ເອົ້າ ມື້ອື່ນກໍ ບັດຂາກັບມາ ນ້ຳຍັງບໍ່ທັນລົງກໍໄປບໍ່ໄດ້ ຕ້ອງໃຫ້ນ້ຳລົງກ່ອນ. ແຕ່ລະເທື່ອແບບສົມມຸດວ່ານ້ຳລົງ ມັນລົງສ່ຳໃດ? ສ່ຳນີ້ ພຽງກົກຂານີ້. ແມ່ນ. ແຕ່ເຮົາກໍແບກມາໄດ້ເນາະ. ແມ່ນ. ນ້ຳເລິກ ຖ້ວມຫົວເລີຍຕິ ເຫຍື່ອມືເນາະ ກໍເລີຍເອົາມາບໍ່ໄດ້ ກໍເລີຍບໍ່ໄດ້ຂ້າມເນາະ. ຂ້າມແຕ່ໂຕຫັ້ນໄດ້ ແຕ່ເອົາມາເຂົ້າບໍ່ໄດ້ ບັດເຂົ້າຫັ້ນບໍ່ໄດ້ແລ້ວເນາະ. ໂດຍ. ຄືວ່າແຫຼະພີ່ນ້ອງເອີຍເນາະ ຝົນມັນແຮງຢູ່ຟາກນັ້ນ ເພາະວ່າມັນເປັນແບບນ້ຳໄຫຼມາທາງດຽວກັນຫັ້ນນະເນາະ. ທາງບ້ານໜອງຫົວ ປໍ ຍົກປາເຂົ້າມາແລ້ວບາດນີ້ ພີ່ນ້ອງເອີຍເນາະ. ເກົ່າ ປີ້ງ ບໍ່ແມ່ນປີ້ງພີ່ນ້ອງເອີຍເນາະ ອັນນັ້ນ ລະຍົກປາເຂົ້າມາບໍ່ກິນບໍ່ໄດ້ແລ້ວ ຄະລຳແລ້ວ ຄະລຳອີກແຫຼະ. ເອົ້າ ຄະລຳອີ່ຫຼີເດ້. ຮະ? ຄະລຳ. ໂອ້ ເວົ້າອີ່ຫຼີ. ຄະລຳໄປໄດ້ເນາະ ເນາະ. ອັນນີ້ ອັນນັ້ນ ພີ່ນ້ອງເອີຍເນາະ ໝົກໜໍ່ໄມ້ເນາະ. ໝົກໃສ່ຫຍັງນີ້ເນາະ? ໃສ່ແຕ່ໜໍ່ໄມ້ ໃສ່ຜັກ ໃສ່ຫຍັງ. ມີຊີ້ນໄກ່ພ້ອມ. ອໍ ໂຕ ຄືມວຍເຈາະ. ພີ່ນ້ອງເອີຍເນາະ ທາງແມ່ໜອງຫົວລາວກໍແຕ່ງປາເຂົ້າໃຫ້ກິນ ໝົກ ໄປໝົກເລີຍ ໝົກໜໍ່ໄມ້ພີ່ນ້ອງເອີຍເນາະ. ນີ້ ແລ້ວກໍມີໄກ່ມາແຕ່ໃສນີ້? ໄກ່ບ່າວບຸນ ໂອ້ ສາລະວັນ ບ່າວຈັນ ວ່ານີ້. ເຈົ້າເຄີຍກິນບໍ່ ໄອ້ອັນນັ້ນອ້າຍຊື້ມານະ? ບໍ່ເຄີຍ. ສົ້ມມາໄດ໋ ສົ້ມໝູໄດ໋. ອໍ ສົ້ມໝູປ່າ ຄິດວ່າທາງນີ້ບໍ່ອຶດໝູປ່າຊັ້ນດອກ. ບໍ່ມີບໍ່ໝູປ່າທາງນີ້? ແຕ່ວ່າແຖວເມືອງພີນ ອັນເຂົາເຈົ້າໝູປ່າເຂົາເຈົ້າຫຼາຍ ເຂົາເຈົ້າເຮັດຂາຍ ສົ້ມໝູປ່າ ສົ້ມພານນີ້ຢູ່ຫັ້ນ ແຖວຂ້າງທາງນະ. ສຸດຍອດເດ້ ຄັນເຂົາເຈົ້າເຮັດ ແຊບໆນະພີ່ນ້ອງເອີຍເນາະ. ບາງທີເຄັມບາງເຈົ້ານະ ພີ່ນ້ອງເອີຍເນາະ. ເອົາກິນ ກິນ ນ້ອງຫົວ ຫຼືວ່າຖ້າກິນອັນປີ້ງອັນນັ້ນບໍ່? ປີ້ງໝູປ່າບໍ່? ສົບໝູປ່າບໍ່? ເນາະ ມັນເມື່ອບລືເອົາເຮືອນເນາະ ແມ່ຍັງຊິດັງໄຟອີກ. ໂອ້ ບໍ່ເປັນຫຍັງ ມາ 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 ກິນໂລດ ກິນໂລດ. ຈະເອົາອັນໃຫຍ່. ບໍ່ກິນບໍ່ໄດ້ພີ່ນ້ອງເອີຍເນາະ ຕ້ອງກິນເນາະ. ບໍ່ກິນຫຼາຍກໍກິນໜ້ອຍເນາະ. ອັນນີ້ໝາກພິກ ປ້າ ລູກໂດດຄັກນີ້ເນາະ. ຈະກິນຈັກຮອບແລ້ວມື້ນີ້ຫົວ? ສາມ. ເຂົ້າໄດ້ ກິນເຂົ້າສາມຮອບແລ້ວບໍ່? ສາມສີ່ຮອບພຸ້ນແຫຼະ. ໂດຍເນາະ ຊິມ ຊິມ ມາເດີ ກິນເຂົ້າ. ມາ ມາ FC ໂອ້ ເຂົ້າໃໝ່ບໍ່ນີ້ນະ? ໂດຍ. ຕຳມາບໍ່ເນາະ? ຊີ ຊີ ບໍ່ມີຍານາງບໍ່ນີ້ນະ? ເຊະ. ໂອ້ ຝີມືລາວ ສຸດຍອດພີ່ນ້ອງເອີຍ ແຊບ. ເຊະ ອາຈອ. ລາຍການ ລາຍການ. ບ່າວໄລຍັງບໍ່ໄດ້ມາ. ລາວຍັງບໍ່ທັນໄດ້ຂຶ້ນມາ. ແມ່ນໆ ພໍ້ກັນຢູ່ພະລານກັບເພິ່ນ. ແຊບພີ່ນ້ອງເນາະ ສາມຮອບ ສີ່ຮອບເດ້ເນາະ ຂຶ້ນຫຼາຍຕຸ້ຍເດ້ເນາະ. ຕົວໃດຕຸ້ຍອີກ. ອາກາດເຢັນໆ ພີ່ນ້ອງເອີຍເນາະ ມັນຮອດໜ້າໜາວແລ້ວລະວະນີ້ ຮອດໜ້າໜາວແລ້ວນີ້. ແຊບເນາະ ສີມືລາວເນາະ ກິນບໍ່ໄດ້ແຕກຕ່າງກັບຊຸມເຮົາກິນດອກ ລາວເຮັດກິນຢູ່ແຊບ ແມ່ນ້ອງຫົວເຮັດ ໃຫ້ນ້ອງຫົວເຮັດນີ້ຊິເປັນຈັ່ງໃດເນາະ. ເອົາໆ ແຊບເດີພີ່ນ້ອງເດີ. ໄປຈ້າພີ່ນ້ອງເອີຍເນາະ ຂໍໂຕແລ້ວເນາະ ຈັ່ງໃດກໍຢູ່ດີມີແຮງເບິດທຸກຜູ້ທຸກຄົນເນາະ ຂອບຄຸນ FC ທຸກຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມື້ນີ້ມາຮອດຈອດເຖິງນ້ອງຫົວ ສະບາຍດີ FC ພີ່ນ້ອງເນາະ ພໍ້ກັນໃໝ່ພີ່ນ້ອງ.